ຄັງ ພີ່ນ້ອງເອີຍເນາະ. ມາ ບາດນີ້ກໍ ໂອ້ຍ ເປີດພາບມາ ມັນກໍຢູ່ຫ້ອງ ພີ່ນ້ອງເອີຍເນາະ ມາຢູ່ຫ້ອງເຊົ່າ ເມືອງລ່ອງແຈ້ງ ແຂວງໄຊສົມບູນ. ຫ້ອງກໍບໍ່ໄດ້ໃຫຍ່ປານໃດນະ ຫ້ອງນ້ອຍໆ ຫ້ອງພັດລົມເນາະ ຫ້ອງພັດລົມຢູ່ເມືອງລ່ອງແຈ້ງ ບໍ່ມີຫ້ອງແອ ຄືນລະ 200,000 ກີບ ປະມານ 300 ບາດ ຖ້າເງິນບ້ານເຮົາ ຖ້າເງິນໄທກະ ເງິນບ້ານເຮົາ 200,000 ກີບເນາະ ພີ່ນ້ອງເນາະ. ມື້ນີ້ກະຊິມາເວົ້າ ມາຕອບຄຳຖາມ FC ພີ່ນ້ອງເອີຍ. ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ. ມື້ນີ້ກະເຮົາຊິມາເວົ້າເລື່ອງ ອັນນ່າ ທາງສອງຄອບຄົວ ຫຼືວ່ານ້ອງພອນກັບນ້ອງປິນເນາະ FC ກໍຖາມມາຫຼາຍວ່າ ປະເດັນຫຼັກໆໜຶ່ງກໍຄື ບ່າວຕຽງຊິຢູ່ຈັກມື້ FC ຜູ້ໃຫຍ່ໃຈບຸນຢາກຝາກເງິນມາກະຍຶກໆຍັກໆ ລາງເທື່ອກໍຢ້ານບ່າວຕຽງກັບກ່ອນແດ່ ຫຼືຈັ່ງໃດ ກໍບໍ່ກ້າຝາກມາແດ່ ລາງເທື່ອຝາກມາແລ້ວບ່າວຕຽງຊິເມືອປະ ອັນນ່າ ຄືກໍເຂົ້າໃຈແຫຼະພີ່ນ້ອງເອີຍເນາະ ຜູ້ໃຫຍ່ເພິ່ນກໍເຄີຍເຫັນບ່າວຕຽງບໍ່ຢູ່ກັບທີ່ນະ ບໍ່ຢູ່ກັບທີ່ເລີຍ ໄປພຸ້ນໄປພີ້ ກະໂດດພຸ້ນກະໂດດພີ້ ຄືນິນຈາ ຄືພີ່ນ້ອງວ່າແຫຼະ ດຽວກໍໂຜ່ພຸ້ນ ດຽວກໍໂຜ່ພີ້ເນາະ. ວັນນີ້ກໍເລີຍຊິມາເຄຍປະເດັນນີ້ກ່ອນ ຕອບຄຳຖາມ FC ປະເດັນນີ້ກ່ອນ ຄືບ່າວຕຽງນີ້ຊິຢູ່ເມືອງລ່ອງແຈ້ງນີ້ ປະມານຢ່າງຕ່ຳອີກ 1 ອາທິດ ພີ່ນ້ອງເອີຍເນາະ ປະມານ 7 ມື້. ຖ້າວ່າມີແນວໃດເພີ່ມເຕີມ ຖ້າມັນແບບວ່າ ສົມມຸດວ່າມັນໄດ້ເຮັດເຮືອນເຮັດຊານໃຫ້ເພິ່ນ ແລະມັນຍັງມີງົບຜູ້ໃຫຍ່ທີ່ວ່າຍັງຄ້າງຄາ ເຮົາກໍຕ້ອງເຮັດໃຫ້ມັນແລ້ວ ຈັ່ງເມືອ ກໍອາດຈະເກີນກວ່າຫັ້ນອີກ ອາດຈະສິ້ນເດືອນນີ້ ປະມານນັ້ນ ຖ້າບໍ່ມີຫຍັງ ຖ້າບໍ່ມີຫຍັງປ່ຽນແປງ ຖ້າບໍ່ມີຫຍັງນີ້ຄືສຸຂະພາບແຂງແຮງ ທາງບ້ານບໍ່ເປັນຫຍັງ ບໍ່ເຈັບບໍ່ປ່ວຍບໍ່ໄຂ້ ຄືຢູ່. ຖ້າວ່າວັນດີຄືນດີ ແມ່ເຈັບປ່ວຍ ຫຼືບ່າວຕຽງ ຫຼືຄົນອື່ນ ລູກເຕົ້າ ລູກເມຍກໍແລ້ວແຕ່ ເຮົາກໍຈຳເປັນຕ້ອງໄດ້ກັບ ເຮົາກໍຕ້ອງເອົາຄອບຄົວເຮົາໄວ້ກ່ອນເນາະ ປະມານນີ້. ຖ້າບໍ່ມີຫຍັງ ບ່າວຕຽງຊິຢູ່ໄປເລື້ອຍໆກ່ອນ ພີ່ນ້ອງເອີຍ. ປະເດັນທີສອງ ບັດນີ້ກະ ບ່າວຕຽງຊິເຮັດແນວໃດກັບສອງຄອບຄົວນີ້ ຊິຊ່ອຍເພິ່ນຈັ່ງໃດ ຊິເອົາຈັ່ງໃດຕໍ່ໄປເນາະ. ຕອນນີ້ບ່າວຕຽງກະຫຼັກໆເລີຍກໍຄືຊິຊ່ອຍນ້ອງພອນເປັນຫຼັກ ພີ່ນ້ອງເອີຍ ຊິຊ່ອຍນ້ອງພອນເປັນຫຼັກ. ບ່າວຕຽງຊິສ້ອມແຊມເຮືອນໃຫ້ລາວ ແຕ່ວ່າຕອນນີ້ງົບກໍຍັງບໍ່ມີດອກ ມີຢູ່ແຕ່ບໍ່ຫຼາຍ ແຕ່ບ່າວຕຽງກໍຊິເອົາເງິນບ່າວຕຽງເອງຊ່ອຍນຳແດ່ເນາະ ຈັກເລັກຈັກໜ້ອຍ ຊື້ສັງກະສົງສັງກະສີນີ້ພໍໄດ້ຢູ່ ແຕ່ວ່າເກີນຫັ້ນກະອາດຈະບໍ່ມີ ພີ່ນ້ອງເອີຍເນາະ. ແລ້ວກະບ່າວຍາວກໍວ່າຊິຊ່ອຍ ພີ່ນ້ອງເອີຍ ກະຜູ້ໃຫຍ່ທາງບ່າວຍາວກໍຄືວ່າມີປະມານ 2,000,100 ດອນນີ້ແຫຼະ ກໍຊິໄດ້ບໍ່ ບລັອກປະມານຈັກກ້ອນບຸ ກໍຊ່ອຍກັນ ພີ່ນ້ອງ ກໍໄດ້ຫຼາຍກ້ອນເຕີບຢູ່. ແລ້ວກະນ້ອງປິນ ບັດນີ້ ພີ່ນ້ອງເອີຍ ດຽວຊິວ່າ ເປັນຫຍັງຄືຊ່ອຍແຕ່ນ້ອງພອນ ນ້ອງປິນບໍ່ຊ່ອຍບໍ? ນ້ອງປິນນີ້ກໍເປັນອີກຄົນໜຶ່ງ ທີ່ວ່າຜົວຍັງຕິດຢູ່ຖ້ຳ. ນ້ອງເພິ່ນເປັນຄົນຢູ່ແຂວງຫຼວງພະບາງ ມາໄດ້ຜົວຢູ່ພີ້ ແຕ່ບັດນີ້ຜົວຕິດຖ້ຳອອກມາບໍ່ໄດ້ ກະນ້ອງເພິ່ນຊິໄດ້ກັບບ້ານຫາພໍ່ຫາແມ່ຢູ່ແຂວງຫຼວງພະບາງ ອີກ 2-3 ມື້ເພິ່ນກໍເມືອ ພີ່ນ້ອງ ເພາະວ່າລູກເພິ່ນຜູ້ໃຫຍ່ນີ້ເພິ່ນປະໄວ້ນຳແມ່ຢູ່ບ້ານພຸ້ນ ແລະ ນ້ອງພອນຊິຕັດສິນໃຈຢູ່ນີ້ ຊິເປັນຕາຍຮ້າຍດີຈັ່ງໃດກະຢູ່ນີ້. ນ້ອງພອນວ່າຊິຢູ່ໝ່ອງເຮືອນຜົວເຮັດໃຫ້ຢູ່ນີ້ ບໍ່ໄປໃສ. ເພິ່ນກໍເລີຍຕັດສິນໃຈແນວນີ້. ບ່າວຕຽງກໍຖາມຫຼາຍເທື່ອແລ້ວ ນ້ອງເພິ່ນກໍຢູ່ນີ້ ບໍ່ໄປໃສ. ບ່າວຕຽງກໍເລີຍວ່າ ຕັດສິນໃຈຊິສ້ອມເຮືອນໃຫ້ເພິ່ນ. ຕ້ອງໃຊ້ຄຳວ່າສ້ອມ ເພາະວ່າມັນເຮັດໃໝ່ແລ້ວນີ້ມັນແພງ. ມັນມີເງິນເຈ້ໜອມ ແລ້ວກໍເງິນກູ້ໄພໄທມອບໃຫ້ນະ ຈຳນວນໜຶ່ງ ກໍຫຼາຍພໍສົມຄວນ. ແຕ່ບ່າວຕຽງຄິດວ່າຖ້າຊິເອົາເງິນໂຕນັ້ນມາເຮັດເຮືອນເບິດ ຕໍ່ໄປຊີວິດນ້ອງເພິ່ນຊິລຳບາກ. ໜຶ່ງ ບໍ່ມີຜົວ, ສອງ ລູກກໍບໍ່ມີພໍ່ ໃຜຊິຫາເງິນໃຫ້ໃຊ້ເນາະ. ບ່າວຕຽງກໍເລີຍບອກກັບເພິ່ນວ່າ ນ້ອງເກັບເງິນສ່ວນນີ້ນະໄວ້ຊະ ໄວ້ລ້ຽງລູກ. ບ່າວຕຽງກໍຊິສົມທົບເອົາໃໝ່ ແປງເຮືອນແປງຊານໃຫ້ເຮັດພໍໄດ້ຢູ່ເນາະ. ໃນໃຈກໍຢາກຊ່ອຍນ້ອງເພິ່ນຫັ້ນແຫຼະ. ແຕ່ຖ້ານ້ອງເພິ່ນວ່າຢາກເອົາເງິນຈຳນວນນັ້ນມາແບ່ງຊ່ອຍ ກໍບ່າວຕຽງວ່າຊ່ອຍກໍບໍ່ຫຼາຍ ເລັກໆນ້ອຍໆພໍ. ເພາະວ່າຈຸດປະສົງ ຜູ້ໃຫຍ່ເພິ່ນສົມທົບມາທັງເຈ້ໜອມ ແລະ ທັງກູ້ໄພໃຫ້ ກໍຊ່ອຍເຫຼືອທັງລູກເຕົ້າ ທັງຄອບຄົວເພິ່ນແຫຼະເນາະ. ເພິ່ນກໍບໍ່ໄດ້ບອກມາເຮັດເຮືອນເຮັດຊານດອກ ແຕ່ວ່າໂຕເຮືອນຊານນີ້ກະທາງບ່າວຕຽງຢາກສ້ອມແປງໃຫ້ເພິ່ນເອງ ແລະ ນ້ອງເພິ່ນກໍວ່າຢາກມີເຮືອນດີໆ ພໍໄດ້ຢູ່ ແລ້ວກໍພໍໃຈແລ້ວ ກໍບໍ່ໄດ້ຂໍຫຍັງຫຼາຍ. ບໍ່ໄດ້ຢາກໄດ້ໃຫຍ່ ບໍ່ໄດ້ຢາກໄດ້ໂຕ ຢາກໄດ້ແຄ່ວ່າມັນແໜ້ນໜາກໍພໍ. ບ່າວຕຽງກໍເລີຍວ່າຄຸຍກັນກັບທີມງານນີ້ແຫຼະ ທາງບ່າວຍາວວ່າຫຍັງກໍວ່າຊິຊ່ອຍເພິ່ນເຮັດ ເງິນບໍ່ມີກໍສົມມຸດວ່າຊື້ບລັອກຊື້ຫຍັງ ມັນກໍຫຼາຍຄົນເດ້ ບ່າວແກ້ວວ່າຫຍັງກໍມານຳກັນ ຊ່ອຍກັນກໍ່ ຊ່ອຍກັນເຮັດໃຫ້ເພິ່ນ. ເຮັດດ້ວຍເຫື່ອດ້ວຍແຮງເຮົານີ້ແຫຼະ ເພາະວ່າຊິຈ້າງຊ່າງນະມັນກໍບໍ່ມີ. ບ່າວຕຽງກໍຊິຫາຄົນຫາພີ່ຫານ້ອງໃຫ້ເພິ່ນມາເຮັດຊ່ອຍນຳແດ່ ປະມານນັ້ນນະ ຄິດນະ ເພາະວ່າງົບມັນກໍຊິບໍ່ເບິດຫຼາຍ. ຖ້າວ່າເຮົາໄປຈ້າງແບບຄັກແນ່ນະ ມັນກໍບໍ່ມີເງິນຫັ້ນແຫຼະ ພີ່ນ້ອງເອີຍ. ເພາະວ່າເຮົາກໍບໍ່ຢາກໄປລົບກວນເງິນສ່ວນໜຶ່ງຂອງເພິ່ນນັ້ນ. ປະມານນີ້ຄວາມຄິດຂອງບ່າວຕຽງ ຊິຊ່ອຍນ້ອງເພິ່ນ. ຖ້າຜູ້ໃດຢາກທຳບຸນ ຢາກຊ່ອຍນ້ອງເພິ່ນກະຍິນດີ ພີ່ນ້ອງເອີຍ. ບ່າວຕຽງກະຊິຢູ່ອີກ 7-8 ມື້ ຊ່ອຍນ້ອງເພິ່ນ. ຖ້າວ່າຢູ່ໄປຍັງບໍ່ມີງົບ ບ່າວຕຽງກະເອົາເງິນສ່ວນໂຕຊ່ອຍ ຊື້ບລັອກຊື້ຫຍັງມາເຮັດເພິ່ນ ໃຫ້ເພິ່ນຊ່ອຍ ມັນເບິດບໍ່ມີຫຍັງແລ້ວກະຊິເມືອຫັ້ນນະ. ເພາະວ່າເຮົາກໍຊ່ອຍເຕັມທີ່ສຸດຄວາມສາມາດແລ້ວເດ້ ແຕ່ວ່າມັນບໍ່ໄດ້ກໍຄືບໍ່ໄດ້ແລ້ວ ເຮັດຈັ່ງໃດເນາະ. ເຮົາກໍຊິຕ້ອງໄດ້ເມືອ ຖ້າວ່າມັນມີງົບເຮັດຕໍ່ໄປ ເຮົາກໍເຮັດໃຫ້ນ້ອງເພິ່ນຄັກແນ່ແລ້ວ ແລ້ວກໍຈັ່ງເມືອ ປະມານນັ້ນນະ ບ່າວຕຽງຄິດວ່າ. ພີ່ນ້ອງເອີຍ ມີແຕ່ວ່າຟັງເບິ່ງ ອີກມື້ສອງມື້ນີ້ ບ່າວຕຽງກໍຊິໄປຖາມເພິ່ນ ແລ້ວກໍຈັ່ງຊິຄ່ອຍເຮັດໄປເນາະ ເຮັດໄດ້ສ່ຳໃດກໍເຮັດໄປ ພີ່ນ້ອງເອີຍ. ເພາະບ່າວຕຽງເອງກໍມີເວລາຈຳກັດເນາະ ແຕ່ຢູ່ໄດ້ບໍ່ເກີນສິ້ນເດືອນນີ້ກໍຕ້ອງໄດ້ກັບແຫຼະ ເພາະວ່າຕ້ອງໄດ້ກັບໄປຟອກໄຕແມ່ ພາແມ່ໄປຟອກໄຕ ປ່ຽນເບົາລີ ເພາະປ່ຽນກັນນະເດ້ ພີ່ນ້ອງເອີຍເນາະ. ມີແຕ່ບ່າວຕຽງກໍຊິພາທັງຕູ້ແມ່ໄປກໍປ່ຽນກັນ ຟັງເບິ່ງ ພີ່ນ້ອງເອີຍ ວ່າຊິເປັນແບບໃດ. ເຮືອນຊານນ້ອງເພິ່ນກະ ຊ່ວງນີ້ກະຝົນກະຕົກຕະຫຼອດ ຄ່ອນຂ້າງທີ່ຈະເຮັດຍາກລຳບາກຢູ່ ແຕ່ກະຊິບໍ່ເກີນຄວາມສາມາດຂອງແຕ່ເຮົາດອກ ກະຊ່ອຍໆກັນເຮັດໄປນະພີ່ນ້ອງເນາະ. ມີແຕ່ວ່າສ່ຳນັ້ນແຫຼະພີ່ນ້ອງ ບ່າວຕຽງຢາກຝາກພີ່ຝາກນ້ອງໄວ້ ຜູ້ໃດຢາກຊ່ອຍນ້ອງເພິ່ນກໍຊ່ອງທາງຕິດຕໍ່ຢູ່ທ້າຍຄລິບ ບ່າວຕຽງຈະຂຶ້ນໄວ້ໃຫ້ ທັງເຟສ ທັງລາຍ ແລະກະທັງວັອດແອັບ ຫຼືວ່າເບີໂທຫຍັງຕ່າງໆ ກະສອບຖາມກັນກໍໄດ້ເນາະ. ຊິຊ່ອຍນ້ອງເພິ່ນແບບໃດຈັ່ງໃດກໍຍິນດີເປັນສະພານບຸນໃຫ້ຄືເກົ່າ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆ FC ເບິດສູ່ຜູ້ທຸກຄົນທີ່ຕິດຕາມ ແລະກໍຮັກແພງ. ຂໍໃຫ້ຢູ່ດີມີແຮງເບິດສູ່ຜູ້ທຸກຄົນ ເດີນທາງໄປທາງໃດກໍຕະຫຼອດປອດໄພເດີພີ່ນ້ອງເດີເນາະ. ສຳລັບມື້ນີ້ກໍບ່າວຕຽງຂໍຕົວໄປຫຼັບໄປນອນພັກຜ່ອນກ່ອນ ມື້ອື່ນຕື່ນມາກໍສູ້ວຽກສູ້ງານຕໍ່ເນາະ. ເຈີກັນຢູ່ບ້ານນ້ຳຜາໃຫຍ່ ເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງເອີຍ. ສຳລັບມື້ນີ້ໄປກ່ອນ ຢູ່ດີມີແຮງ ສະບາຍດີເນາະ.